ຫັນວ່າເຂົາເຮັດບໍ່ຖືກ ເຮັດບໍ່ໄຫວ ກໍມີແຕ່ຮ້າຍ ມີແຕ່ດ່ານະ ເຮັດໃຫ້ເຮົາກໍບໍ່ມີອາລົມຊິເຮັດຄລິບ. ແບບການຮ້າຍຂອງຂ້ອຍນີ້ ຄືຄວາມໝາຍຂ້ອຍຮ້າຍເໝືອນກັບວ່າພໍ່ແມ່ຮ້າຍລູກແນວນັ້ນ ການຮ້າຍຂອງຂ້ອຍ. ເອົາໃສ່ຖ້ວຍ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ສຳລັບວັນນີ້ຂ້ອຍກໍພາເອື້ອຍຂຶ້ນມາຍັດມັນ ຍັດມັນໃສ່ກະສອບ ເພາະວ່າມັນອັນນີ້ແມ່ນມັນທີ່ເຮົາຕາກແຫ້ງແລ້ວ. ມັນຈຳນວນນີ້ນີ້ແມ່ນເຮົາຕາກຢູ່ພື້ນດິນ ແຕ່ເຮົາເກັບມາກອງໄວ້ຢູ່ນີ້ ເພາະວ່າເຮົາຍັງບໍ່ທັນໄດ້ກະສອບມື້ວານມື້ຊືນ. ຫາກະໄດ້ຕອນເຊົ້າວັນນີ້ແຫຼະ ໄດ້ກະສອບ ກໍເລີຍຂຶ້ນມາຍັດໃສ່. ແລ້ວສຳລັບໃນຄລິບນີ້ນີ້ແມ່ນເຮົາຊິຖາມອີກອາເອື້ອຍ ຖາມວ່າເພິ່ນຊິຍັງເຮັດຄລິບຕໍ່ຫຼືບໍ່ໃນຊ່ອງຂອງເພິ່ນ. ຖ້າວ່າເຮົາຖາມຄັ້ງນີ້ເພິ່ນບໍ່ເຮັດນີ້ ເຮົາກໍບໍ່ຈັກຊິບັງຄັບແບບໃດອີກເນາະ ມີແຕ່ປະໄວ້. ຖ້າວ່າເພິ່ນຊິເຮັດຕໍ່ກໍດີເນາະ. ສ່ວນໃນຊ່ອງຂອງເຮົານີ້ ເຖິງວ່າຍອດວິວອາດຈະນ້ອຍລົງ ເຮົາກໍຊິພະຍາຍາມເຮັດເນາະ ພະຍາຍາມເຮັດ. ເອົາ ຍັດອີກ ແລ້ວສ່ຳນີ້. ຖ້າວ່າເຮົາຍັດເຕັມເກີນໄປນີ້ ເຮົາມັດສົ້ນບໍ່ໄດ້ອີກ. ແນວນີ້ແຫຼະ. ພີ່ໆ FC ກໍຫຼາຍຄົນທີ່ເປັນຫ່ວງເປັນໃຍນ້ອງອາເອື້ອຍ ແນະນຳບອກໃຫ້ອາເອື້ອຍກັບມາເຮັດຄລິບຄືເກົ່າເນາະ ວ່າຄິດຮອດເພິ່ນ. ກໍເລີຍວັນນີ້ເຮົາມາບອກເປັນຄັ້ງສຸດທ້າຍເລີຍ. ແຕ່ກ່ອນທີ່ເຮົາຈະມາຖາມນີ້ ເຮົາກໍຢາກຂອບອົກຂອບໃຈ ຫຼືວ່າຂອບຄຸນມາກໆເນາະ FC ທີ່ຄອຍໃຫ້ກຳລັງໃຈມາຕະຫຼອດ ເປັນຫ່ວງເປັນໃຍໃຫ້ພວກເຮົາສອງຄົນເນາະ. ສ່ວນພວກເຮົາກໍບໍ່ມີຫຍັງຊິຕອບແທນ ມີແຕ່ຊິສົ່ງຄຳຂອບອົກຂອບໃຈນີ້ແຫຼະ ຫຼືວ່າຄຳອວຍພອນເນາະ. ແລ້ວຢາກອວຍໄຊໃຫ້ພອນໃຫ້ FC ໝົດທຸກຄົນ ຈົ່ງມີສຸຂະພາບແຂງແຮງ ຢ່າເຈັບຢ່າຈົນກໍແລ້ວກັນເນາະ. ປາດຖະໜາສິ່ງໃດກໍຂໍໃຫ້ສົມຫວັງທຸກປະການ. ຄິດຢາກໄດ້ຫຍັງກໍຂໍໃຫ້ສົມຫວັງປາດຖະໜາເນາະ. ແລ້ວທີ່ສຳຄັນນີ້ ຂໍໃຫ້ຢູ່ເທິງບົນໂລກໃບນີ້ໃຫ້ດົນໆເນາະ. ປະກ່ອນ ປະກ່ອນ ຖາມກ່ອນບາດໜຶ່ງ. ແນວໃດອາເອື້ອຍ ເຈົ້າຄິດວ່າຊິເຮັດຕໍ່ບໍ່ຄລິບໃນຊ່ອງຂອງເຈົ້າ ຫຼືວ່າຊິປະຖິ້ມ? ໃຫ້ເຈົ້າຕອບໃຫ້ອັນພີ່ໆ FC ໄດ້ຟັງນຳກັນ. ເຈົ້າຕັດສິນໃຈເອງເນາະ. ສິ່ງທີ່ພີ່ໆ FC ແນະນຳບອກ ມັນກະບໍ່ແມ່ນສິ່ງທີ່ຜິດພາດ, ເຂົາກະແນະນຳສິ່ງທີ່ດີເນາະ. ເຂົາບອກເວລາເຮັດຄລິບເຮັດວິດີໂອກະໃຫ້ຍິ້ມແຍ້ມແຈ່ມໃສເນາະ. ຖ້າວ່າເຮົາບໍ່ຍິ້ມບໍ່ແຍ້ມ ໜ້າບູດໜ້າບຶ້ງ ມັນກະບໍ່ມີຄວາມເປັນທຳມະຊາດເນາະ, ບໍ່ມີສີສັນການເຮັດຄລິບຂອງເຮົາ. ແຕ່ວ່າກະຄັນຊິໃຫ້ຍິ້ມຕະຫຼອດກະບໍ່ໄດ້ອີກເນາະ, ເພາະວ່າບາງຄົນກະບໍ່ຄ່ອຍໄດ້ຍິ້ມແຍ້ມແຈ່ມໃສເນາະ. ຄືຂ້ອຍກະເປັນຄົນໜຶ່ງຄືກັນທີ່ບໍ່ຄ່ອຍໄດ້ຍິ້ມປານໃດ, ຖ້າວ່າຂ້ອຍບໍ່ໄດ້ພົບຄົນທີ່ມັກເວົ້າ ມັກຫົວ ມັກຍິ້ມ ຈຶ່ງຂ້ອຍກະຍິ້ມຕາມນຳເຂົາ. ແຕ່ວ່າຄົນດຽວຂ້ອຍເຮັດຄລິບອາດຈະບໍ່ໄດ້ຍິ້ມເນາະ. ເຮັດຄລິບແບບວ່າຕັ້ງໃຈນີ້ແຫຼະ ຕັ້ງໃຈເຮັດຄລິບເນາະ. ຄັນວ່າເຮົາຍິ້ມແຍ້ມແຈ່ມໃສນີ້ ຢ້ານວ່າ FC ເຂົາຊິເບິ່ງວ່າເຮົາແບບບໍ່ມີຄວາມຕັ້ງໃຈແນວນີ້ແນວນັ້ນອີກເນາະ. ກໍເລີຍເວລາເຮັດຄລິບໄປນີ້ ເຮົາຢາກຕັ້ງໃຈເຮັດຄລິບ ບໍ່ຢາກຍິ້ມ ບໍ່ຢາກຫົວປານໃດເນາະ. ແຕ່ວ່າຄັນເຮົາໄປຫຼາຍຄົນກໍຍິ້ມຫົວໄດ້ເນາະ ໄປກັບເພື່ອນທີ່ແບບວ່າມັກເວົ້າມັກຕະຫຼົກໃນນີ້ນັ້ນ ເຮົາກໍຍິ້ມເວົ້າຕະຫຼົກໄດ້ຄືກັນ. ແຕ່ວ່າໃນຊ່ອງຂອງເຮົາເນາະ ພວກເຮົາສອງຄົນ ແບບວ່າບໍ່ຄ່ອຍໄດ້ເວົ້າເລື່ອງຕະຫຼົກເນາະ ໃນຄລິບ ກໍເລີຍບໍ່ໄດ້ມີການຍິ້ມແຍ້ມແຈ່ມໃສປານໃດ. ແລ້ວຕໍ່ໄປກໍຊິພະຍາຍາມເຮັດຄລິບໃຫ້ມັນດີ ມີການເວົ້າ ການຕະຫຼົກໃນຄລິບ ເພື່ອໃຫ້ມັນມີສີສັນເນາະ. ເອົາ ໃຫ້ອາເຕື້ອຍຕອບຊະ ອະທິບາຍໃຫ້ເຂົາຟັງແນວໃດ. ແລະ ກາບສະບາຍດີເນາະ FC ເໝິດສູ່ຄູ່ສູ່ຄົນເນາະ ທີ່ຄອຍເປັນຫ່ວງເປັນໃຍເນາະ ນ້ອງອາເຕື້ອຍ ທີ່ຫ່າງຫາຍດົນນານມາແລ້ວເນາະ ບໍ່ໄດ້ເຂົ້າຄລິບ ຫຼືວ່າບໍ່ໄດ້ໄປເຮັດຄລິບນຳບ່າວຫຍັບ ເຮົາກໍບໍ່ໄປເນາະ ຊ່ອງຂອງເຮົາກໍເຮົາບໍ່ເຮັດເນາະ. ແຕ່ວ່າມື້ນີ້ນີ້ມີເວລາມີໂອກາດ ເຮົາຊິມາເຂົ້າໃນຊ່ອງຂອງເພິ່ນ ແລະ ຢາກຂອບອົກຂອບໃຈເນາະ FC ເໝິດສູ່ຄູ່ສູ່ຄົນ ທີ່ຄອຍເປັນຫ່ວງເປັນໃຍ ທີ່ຕາມຫາມາຕະຫຼອດ ເຮົາບໍ່ໄດ້ເຮັດຄລິບ. ແລະ ສຳລັບມື້ນີ້ເຮົາຊິມາຕອບເນາະ ຄຳຖາມທີ່ບ່າວຫຍັບເພິ່ນຖາມ ເລື່ອງຊ່ອງຂອງເຮົານີ້ ຕໍ່ໄປນີ້ເຮົາຊິພະຍາຍາມເຮັດອີກ. ແຕ່ໃນເດືອນກ່ອນ ວັນກ່ອນນີ້ ເຮົາຕ້ອງຂໍໂທດຂໍອະໄພເນາະ ທີ່ເຮົາບໍ່ໄດ້ເຮັດ ເພາະວ່າມີການຜິດພາດຮ້າຍກັນ ເຮົາກໍບໍ່ໄດ້ຕັ້ງໃຈ ບໍ່ໝາຍວ່າເຮົາຊິຮ້າຍຊິຄຽດ FC ໝົດສູ່ຄູ່ສູ່ຄົນເນາະ ທີ່ຄອຍບອກສອນກໍບໍ່ແມ່ນເນາະ. ກໍເລື່ອງປົກກະຕິຂອງພວກເຮົາສອງຄົນ ແລະ ຢາກໃຫ້ບ່າວຫຍັບກໍຕໍ່ໄປກໍພະຍາຍາມ ເວລາໄປນຳກັນ ເຮັດຄລິບນຳກັນ ສິ່ງທີ່ເຮົາເຮັດບໍ່ຖືກ ເຮັດບໍ່ໄຫວ ກໍຕ້ອງຄອຍບອກສອນ ບໍ່ແມ່ນວ່າເຫັນວ່າເຂົາເຮັດບໍ່ຖືກ ເຮັດບໍ່ໄຫວ ກໍມີແຕ່ຮ້າຍ ມີແຕ່ດ່າ ເຮັດໃຫ້ເຮົາກໍບໍ່ມີອາລົມຊິເຮັດຄລິບ ແຕ່ເຮົານີ້ບໍ່ເວົ້າບໍ່ຕອບ ກໍມີແຕ່ຢາກຮ້າຍເທົ່ານັ້ນແຫຼະ. ໃຫ້ຫຍັບກໍປ່ຽນແປງ ຖ້າວ່າໄດ້ໄປນຳກັນ ເຮັດນຳກັນ ກໍຄືຕອນທີ່ເຮົາຄຽດກັນກໍບໍ່ແມ່ນແນວອື່ນດອກ ເພິ່ນຫັ້ນວ່າຂ້ອຍຄຽດຍ້ອນ FC ບອກສອນ ບອກໃຫ້ເວລາເຮັດຄລິບຕ້ອງຍິ້ມແຍ້ມແຈ່ມໃສ ກໍເລື່ອງໂຕນັ້ນເຮົາກໍບໍ່ຕິ ແຕ່ວ່າເປັນປົກກະຕິຂອງເຮົາ ເຮົານີ້ຄົນບໍ່ມັກຍິ້ມ ບໍ່ມັກເວົ້າປານໃດ ເພາະວ່າເວລາເຮົາໄປເຮັດຄລິບ ແບບບ່າວຫຍັບກໍບໍ່ໄດ້ເວົ້າແນວຕະຫຼົກ ແນວຢາກຫົວ ເຮົາກໍບໍ່ຫົວ. ແຕ່ວ່າເຮົາຢູ່ຫຼາຍໆຄົນ ມີຄົນເວົ້າ ຄົນຕະຫຼົກ ເຮົາກໍຫົວຍິ້ມຄືກັນ. ແຕ່ເຮົານີ້ຄົນບໍ່ມັກປາກປານໃດ ບໍ່ແມ່ນວ່າເຫັນວ່າໜ້າບູດໜ້າບຶງ ເຮົາຄຽດ ເຮົາຮ້າຍບ່າວຫຍັບ ຫຼືວ່າ FC ທີ່ຄອຍມາເບິ່ງມາຊົມກໍບໍ່ແມ່ນ. ຕ້ອງຂໍໂທດຂໍອະໄພ ແລະ ສ່ວນຊ່ອງຂອງເຮົາກໍເຮົາຊິພະຍາຍາມເຮັດ ຖ້າວ່າເຮົາບໍ່ເຈັບບໍ່ໄຂ້ ຖ້າເຮົາເຮັດໄດ້ເຮົາກໍເຮັດ. ຢາກໃຫ້ FC ໝົດສູ່ຄູ່ສູ່ຄົນກໍຕ້ອງຄອຍເຂົ້າມາເບິ່ງມາຊົມຄລິບຂອງເຮົາ ຫຼືວ່າຄລິບຂອງບ່າວຫຍັບ. ເຖິງວ່າຍອດວິວມັນຈະຕ່ຳລົງ ພວກເຮົາກໍຊິພະຍາຍາມເຮັດ. ຖືວ່າອາເຕື້ອຍກໍເພິ່ນກໍໄດ້ເວົ້າໄປແລ້ວເນາະ ສິ່ງທີ່ເພິ່ນຢຸດການເຮັດຄລິບເນາະ ເນື່ອງຈາກວ່າພວກເຮົາຜິດກັນຫັ້ນແຫຼະ ແລ້ວຕໍ່ໄປກໍແມ່ນແຕ່ເຮົາຊິພະຍາຍາມເຮັດຄລິບຫັ້ນແຫຼະເນາະ ເຮັດຄລິບ. ຖ້າວ່າອາເຕື້ອຍບໍ່ຢາກໄປນຳເຮົາ ກໍໃຫ້ເພິ່ນເຮັດໃນຊ່ອງຂອງເພິ່ນເນາະ. ຢ້ານວ່າເຮົາໄປນຳກັນຕະຫຼອດນີ້ ເຮົາອາດຈະຜິດກັນ ໄປເຮັດຄົນລະທາງກໍໄດ້ເນາະ ໃຫ້ມັນມີຄລິບອອກມາເນາະ ໃຫ້ພີ່ໆ FC ໄດ້ຊົມໄດ້ເບິ່ງນຳກັນ ແລ້ວບາງຄັ້ງບາງເວລາມີໂອກາດກໍເຮັດນຳກັນ ຈະ ເປັນຈັ່ງຊັ້ນມັນຈຶ່ງເປັນການດີ. ຖ້າວ່າເຮົາໄປທຸກມື້ ທຸກມື້ ໄປອອກເຮັດວຽກນຳກັນ ອາດຈະມີການຜິດກັນຫັ້ນແຫຼະ ບໍ່ເຂົ້າໃຈກັນ ເພາະວ່າເພິ່ນກໍມີຊ່ອງແລ້ວ. ຄັນວ່າຊິໄປນຳກັນ ເຮັດຄລິບນຳກັນ ກໍຄືທີ່ພີ່ໆ FC ຄອມເມັນບອກຫັ້ນແຫຼະ ຖ້າວ່າໄດ້ເບິ່ງຊ່ອງຜູ້ໜຶ່ງແລ້ວ ອີກຊ່ອງນີ້ເຂົາຈະບໍ່ເບິ່ງ ເພາະວ່າພາບມັນແບບດຽວກັນ ເຮົາຖ່າຍນຳກັນ ກໍເລີຍຕັດສິນໃຈວ່າໃຫ້ເພິ່ນອອກໄປເຮັດຂອງເພິ່ນ ຂ້ອຍເຮັດຂອງຂ້ອຍ ມັນຈຶ່ງຕ່າງກັນເນາະ ເນື້ອຫາຂອງຄລິບ. ຄືເຮົາສັງເກດເບິ່ງຫັ້ນແຫຼະ ຄລິບທີ່ເຮົາເຮັດນຳກັນກັບຄົນໃນບ້ານເຮົາ ເວລາມີງານອີ່ຫຍັງ ຖ້າວ່າໃຜໄດ້ລົງກ່ອນຜູ້ນັ້ນ ຍອດວິວອາດຈະຂຶ້ນ ບັດຜູ້ລົງນຳຫຼັງນີ້ຍອດວິວຕ່ຳ ກໍເນື່ອງຈາກວ່າເຂົາເບິ່ງແລ້ວໃນຊ່ອງໃດຊ່ອງໜຶ່ງ ແລ້ວອີກຊ່ອງນີ້ເຂົາຈະບໍ່ເບິ່ງແນວນັ້ນ. ແຕ່ວ່າເອື້ອຍເພິ່ນກັບມາເຮັດຄລິບ ເຮົາກໍດີໃຈ. ຖ້າວ່າໃຫ້ແຕ່ເຮົາເຮັດຄລິບຜູ້ດຽວກໍບໍ່ໄຫວເນາະ. ຈັ່ງໃດເຮົາກໍສ້າງຄອບສ້າງຄົວ ເຮົາກໍຕ້ອງຫາຊ່ອຍກັນນີ້ແຫຼະ. ຊິໃຫ້ແຕ່ຜູ້ໜຶ່ງຜູ້ດຽວຫາກິນຫຼາຍຄົນກໍບໍ່ກຸ້ມ. ດີແທ້ນີ້ ຂ້ອຍຢາກເນັ້ນໃຫ້ຊ່ອງອາເອື້ອຍ ໃຫ້ເພິ່ນເຮັດດີໆ ເພາະວ່າຊ່ອງຂອງເພິ່ນນີ້ຍັງບໍ່ທັນມີຄົນແບບວ່າຮູ້ຈັກຫຼາຍເນາະ. ສຳລັບຂ້ອຍນີ້ ຄັນຊິວ່າ ອັນນັ້ນ ຄົນບໍ່ຮູ້ຈັກກໍອາດຈະຮູ້ຈັກຫຼາຍເດ້ ເພາະວ່າຂ້ອຍເຮັດຄລິບນີ້ດົນ ຄົນຮູ້ຈັກກໍຫຼາຍ ແຕ່ວ່າຄົນເບື່ອກໍຫຼາຍເນາະ. ກໍເລີຍຢາກເນັ້ນໃຫ້ຊ່ອງເພິ່ນ ໃຫ້ເພິ່ນນີ້ເຮັດຄລິບແບບດີໆອອກມາ. ພໍດີຕອນນີ້ກໍ 11 ໂມງ ເຮົາຍັດມັນແລ້ວ ມັນທີ່ເຮົາປະຢູ່ນີ້ນີ້ ຫົກກະສອບ. ແລ້ວສິ່ງທີ່ອາເອື້ອຍເວົ້າເມື່ອກີ້ນີ້ ອາເອື້ອຍວ່າຂ້ອຍນີ້ດ່າເນາະ. ຄຳວ່າປ່ອຍດ່ານີ້ ຂ້ອຍບໍ່ໄດ້ດ່າເນາະ ແຕ່ວ່າເພິ່ນໃຊ້ຄຳເວົ້າຄຳສັບນີ້ບໍ່ຖືກເນາະ. ຄຳວ່າດ່ານີ້ເປັນຄຳເວົ້າທີ່ແບບວ່າເຮົາປ່ອຍເຮົາດ່າ ມັນຮຸນແຮງເນາະ ຄຳວ່າດ່າເດ້. ຄຳວ່າຮ້າຍນີ້ກະປົກກະຕິຂອງຂ້ອຍ ຂ້ອຍຮ້າຍເນາະ. ຄັນແບບວ່າເວລາເພິ່ນເຮັດວຽກບໍ່ຖືກຕ້ອງນີ້ ຂ້ອຍຮ້າຍເນາະ ຂ້ອຍຮ້າຍທັນທີ ຄືກັນກັບໄປກັບນ້ອງໃຫຍ່ຄືກັນເນາະ ຂ້ອຍຮ້າຍ. ແຕ່ວ່າເລື່ອງດ່ານີ້ ຂ້ອຍບໍ່ໄດ້ດ່າເນາະ ເພິ່ນໃຊ້ຄຳສັບບໍ່ຖືກໃນຄຳສັບຄຳເວົ້າລາວເນາະ. ຄຳວ່າດ່ານີ້ເປັນຄຳເວົ້າທີ່ບໍ່ດີເນາະ ບໍ່ດີ ແບບເຮົາປ່ອຍເຮົາດ່າເນາະ ແບບວ່າເຮົາບໍ່ມັກທີ່ສຸດຄຳວ່າດ່າເນາະ. ແຕ່ວ່າເລື່ອງຮ້າຍນີ້ ຂ້ອຍຍອມຮັບ ຂ້ອຍຮ້າຍ ສິ່ງທີ່ເພິ່ນເຮັດຜິດພາດ ຂ້ອຍຮ້າຍເນາະ. ແຕ່ວ່າການຮ້າຍຂອງຂ້ອຍນີ້ບໍ່ແມ່ນຂ້ອຍຮ້າຍແບບຮ້າຍຄຽດ ແບບການຮ້າຍຂອງຂ້ອຍນີ້ຄືຄວາມໝາຍຂ້ອຍຮ້າຍເໝືອນກັບວ່າພໍ່ແມ່ຮ້າຍລູກແນວນັ້ນເນາະ. ສິ່ງທີ່ບໍ່ດີເຂົາເບິ່ງລູກເຮັດເຂົາກໍຮ້າຍເນາະ. ຮ້າຍຂອງຂ້ອຍຄືການຮ້າຍແບບມີຄວາມຮັກ ແລະກໍເປັນຫ່ວງເນາະ ຢາກໃຫ້ເຂົາປັບປ່ຽນໃຫ້ສິ່ງທີ່ດີ. ແຕ່ວ່າເອື້ອຍກໍອາດຈະຟັງບໍ່ເຂົ້າໃຈ ກໍເລີຍຢາກຮ້າຍຄືນແນວນັ້ນ. ຄືຂ້ອຍຮ້າຍອາເອື້ອຍນີ້ ເວລາອອກໄປເຮັດອັນນີ້ອັນນັ້ນ ສ່ວນຫຼາຍອາເອື້ອຍນີ້ເພິ່ນເຮັດແບບເຊີໆຊາໆນະ ອັນນັ້ນແຫຼະຂ້ອຍມັກຮ້າຍ. ຂ້ອຍບອກໃຫ້ເຮັດແບບອັນນີ້ອັນນັ້ນ ເຮັດໃຫ້ມັນວ່ອງໄວໜ້ອຍໜຶ່ງເນາະ ແລ້ວກໍເວລາການເຮັດກໍເຮັດໃຫ້ມັນຮູ້ວິທີການເຮັດ ບໍ່ແມ່ນເຮັດແບບແນວໃດຢາກເຮັດກໍເຮັດ ຕ້ອງຮູ້ວິທີການ. ແຕ່ດຽວນີ້ເຮົາຖາມເພິ່ນ ເພິ່ນກໍວ່າຊິຕົກລົງເຮັດຄລິບ ເຮົາກໍດີໃຈເນາະ ຊ່ອຍກັນເຮັດ ຊ່ອຍກັນຫານີ້ແຫຼະ. ເຖິງວ່າເຮົາຈະບໍ່ໄດ້ເຮັດຄລິບນຳກັນກໍຕາມ ເພິ່ນກໍອອກໄປເຮັດທາງອື່ນ ຂ້ອຍກໍອອກໄປເຮັດທາງອື່ນ ເຮັດຄົນລະທີ່ຄົນລະບ່ອນກໍໄດ້ຄືກັນ ດີຄືກັນ. ຖ້າວ່າຄືເມື່ອກ່ອນນີ້ເພິ່ນຢຸດເຮັດ ດຽວນີ້ນີ້ ຖ້າວ່າເປັນ 2-3 ເດືອນກະໄປບໍ່ລອດແນ່ນອນເດ້ ຄັນເຮັດແບບນີ້ ໄປບໍ່ລອດ ຄັນເຮົາບໍ່ເຮັດບໍ່ຫາ. ສິ່ງທີ່ຂ້ອຍບອກຂ້ອຍສອນນີ້ ເຖິງວ່າຂ້ອຍຮ້າຍ ແຕ່ວ່າຂ້ອຍສອນຕະຫຼອດ ບອກຕະຫຼອດ. ຄືນ້ອງແຍກນີ້ ຂ້ອຍຮ້າຍເວລາອອກໄປເຮັດຄລິບນຳກັນ ແຕ່ວ່າໃນໃຈຂ້ອຍນີ້ກະເປັນຫ່ວງ ເປັນຫ່ວງນ້ອງແຍກ ເຖິງວ່າຂ້ອຍຮ້າຍ ແຕ່ວ່າຂ້ອຍກໍເປັນຫ່ວງ. ບໍ່ແມ່ນຊິຮ້າຍແບບຄຽດແນວນີ້ແນວນັ້ນ ບໍ່ແມ່ນ. ດຽວນີ້ກະນ້ອງແຍກກະອອກໄປເຮັດວຽກນຳບໍລິສັດແລ້ວ ເພາະວ່າເຮົາຊິບັງຄັບໃຫ້ເພິ່ນເຮັດຄລິບກະບໍ່ໄດ້ອີກ ເພິ່ນກະກຳລັງຂຶ້ນ ກຳລັງຢາກໄປຫຼິ້ນ ຢາກຮູ້ຈັກອັນນີ້ອັນນັ້ນ. ຂ້ອຍກະຊື້ໂທລະສັບໃຫ້ນ້ອງແຍກ ໃຫ້ນ້ອງແຍກເຮັດຄລິບ ເພື່ອມີລາຍໄດ້ ແຕ່ວ່າເພິ່ນບໍ່ເຮັດ ກະບໍ່ຈັກຊິວ່າຫັ້ນແຫຼະ ປະກ່ອນ ເມື່ອນ້ອງແຍກໃຫຍ່ມາ ຄ່ອຍສືບຕໍ່ເຮັດຄລິບຂອງເພິ່ນ. ຊ່ອງເຮົາກໍໄດ້ສ້າງໄວ້ລຽບຮ້ອຍ. ຄັນເຮົາບໍ່ບອກບໍ່ສອນນີ້ ເດັກນ້ອຍສ່ຳນັ້ນເຂົາບໍ່ຮູ້ຈັກ. ຄືຂ້ອຍນີ້ກະອາຍຸສ່ຳນີ້ແລ້ວນີ້ກະຮູ້ຈັກຫຼາຍຢ່າງ ຮູ້ຈັກວິທີແນວນີ້ແນວນັ້ນ ການດຳເນີນຊີວິດ ແຕ່ວ່າຮ່າງກາຍເຮົາມັນບໍ່ພ້ອມປານໃດ. ຮູ້ຢາກເຮັດອັນນີ້ອັນນັ້ນ ແຕ່ວ່າຮ່າງກາຍບໍ່ພ້ອມ ກໍເຮັດຫຍັງບໍ່ໄດ້ທຸກຄົນເອີຍ. ຖ້າວ່າເຮົາຮ່າງກາຍແບບແຂງແຮງຄືຄົນອື່ນນີ້ ອາດຈະເຮັດໄດ້. ຄວາມຄິດນີ້ມີ ສິ່ງທີ່ເຮົາຢາກເຮັດຢາກສ້າງ ແຕ່ວ່າມາອີງໃສ່ກັບສະພາບຮ່າງກາຍຂອງເຮົາບໍ່ພ້ອມ ກໍເລີຍໄດ້ແຕ່ຄິດ ແລ້ວກະແນວໃດສິ່ງທີ່ເຮົາເຮັດໄດ້ເຮົາກໍເຮັດ ແນວໃດສິ່ງທີ່ເຮົາເຮັດບໍ່ໄດ້ກະປ່ອຍວາງ. ຊິບັງຄັບຕົວເອງຫຼາຍກະບໍ່ດີອີກ ຮ່າງກາຍກະອ່ອນແອ. ເອົາ ສຳລັບຄລິບນີ້ເຮົາກະຊິຈົບລົງຢູ່ນີ້ແຫຼະ. ຕ້ອງຂໍຂອບອົກຂອບໃຈ FC ໝົດທຸກຄົນທີ່ສະຫຼະເວລາເຂົ້າມາເບິ່ງຄລິບຂອງເຮົາຕັ້ງແຕ່ຕົ້ນຈົນຈົບ. ຖ້າມັກຄລິບນີ້ກໍຢ່າລືມຝາກກົດໄລ ຖ້າຖືກໃຈຢ່າລືມຝາກກົດແຊ ເພື່ອເປັນກຳລັງໃຈໃຫ້ພວກເຮົາສອງຄົນໄດ້ເຮັດຄລິບຕໍ່ໆໄປ. ຈັ່ງໃດກໍຂໍຂອບໃຈຫຼາຍໆ. ບາຍບາຍ ພົບກັນໃນຄລິບຕໍ່ໄປ.